ແລະ ພ້ອມດຽວກັນນັ້ນ, ໃນມື້ນີ້ 6 ມັງກອນ 2026 ຄະນະບໍລິຫານງານສູນກາງພັກແຮງງານເກົາຫຼີ ໄດ້ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງມີເນື້ອໃນດັ່ງນີ້. ຄະນະບໍລິຫານງານສູນກາງພັກແຮງງານເກົາຫຼີ ຂໍສະແດງຄວາມຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດອົກສຸດໃຈ ແລະ ຂໍສົ່ງຄຳຊົມເຊີຍທ່ານສະຫາຍມາຍັງບັນດາສະມາຊິກພັກປະຊາຊົນປະຕິວັດລາວ ແລະ ປະຊາຊົນລາວທຸກທົ່ວໜ້າ. ພວກຂ້າພະເຈົ້າຂໍສະແດງຄວາມຊົມເຊີຍ ແລະ ເຊື່ອໝັ້ນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະເປັນໂອກາດທີ່ມີຄວາມໝາຍຄວາມສຳຄັນໃນການສູ້ຊົນ ເພື່ອຍົກສູງຖານະ ແລະ ບົດບາດຂອງພັກ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ຂໍອວຍພອນໃຫ້ແກ່ກອງປະຊຸມໃຫຍ່ຈົ່ງປະສົບຜົນສຳເລັດຢ່າງຈົບງາມ.